ສະບາຍດີທຸກຄົນ, ຕອນນີ້ຂ້ອຍກະຊິມາຕໍ່ດ້ວຍ EP 2 ເນາະ, ຄລິບທີ່ຂ້ອຍວ່າຊິເຮັດຊຸບຜັກເນາະ. ຕອນນີ້ຂ້ອຍກະໄດ້ອອກໄປຕະຫຼາດຊື້ຜັກເນາະທຸກຄົນ. ຂ້ອຍກະຊິເລືອກຜັກທີ່ຂ້ອຍມັກທີ່ສຸດເນາະ, ນັ້ນກະຄືຜັກນອກບ້ານເຮົາ ຫຼືວ່າເມືອງໄທເຂົາເອີ້ນໃບບົວບົກ, ກະຄືຂາດບໍ່ໄດ້ເລີຍ ຜັກອັນນີ້ແຊບແຮງ. ແລ້ວກະຕັດພາບມາຕອນຂ້ອຍຂົ້ວງາເນາະທຸກຄົນ. ຕອນນີ້ຂ້ອຍກະໄດ້ລວກຜັກໄວ້ເປັນທີ່ລຽບຮ້ອຍ ແລ້ວກະມາຕຳງາຕໍ່ເນາະທຸກຄົນ. ງານີ້ຄືຂາດບໍ່ໄດ້ເນາະ, ເພີ່ມຄວາມຫອມໃຫ້ຊຸບຜັກຂອງເຮົາເນາະ. ຫຼັງຈາກຕຳງາເສັດ ເຮົາກະມາຕຳພິກກັບຂີງເນາະທຸກຄົນ. ຂີງນີ້ຄືຫອມໆເນາະ, ເຮົາຊິເອົາໄປຈີ່ກ່ອນເນາະ ທັງສອງ ພິກກັບຂີງເນາະທຸກຄົນ. ເຮົາກະຕຳລຽບຮ້ອຍເນາະທຸກຄົນ. ຕອນນີ້ກະພ້ອມປຸງເນາະ. ໂອ້ ບອກໄດ້ເລີຍນະ ທີ່ນີ້ຄືຫອມໂຈຍໆຂຶ້ນມາໃນຈະມູກ. ເຮົາກະຊິມາຄຸກໆເນາະທຸກຄົນ. ປ້າ ບອກໄດ້ເລີຍ ຕອນນີ້ຄືຫອມໆ ຫອມຂີງກັບງາເນາະທຸກຄົນ. ຄືຂາດບໍ່ໄດ້ລະຂີງກັບງານີ້ນະ. ແລ້ວກະໃຜທີ່ຍັງບໍ່ເຄີຍກິນກະລອງໄປທຳຕາມເດີ, ຮັບຮອງວ່າແຊບແນ່ນອນເນາະທຸກຄົນ. ແລ້ວນີ້ກະຄືໜ້າຕາຊຸບຜັກຂອງຂ້ອຍເນາະທຸກຄົນ. ປາດ ເບິ່ງໜ້າຕາມັນກະສວຍງາມຂະໜາດ, ແລ້ວລົດຊາດມັນຊິສ່ຳໃດເດ້. ມາເດີ ມາກິນນຳກັນທຸກຄົນ. ກະຊິລອງກິນຄຳແລກເນາະທຸກຄົນ ວ່າມັນຊິເປັນຈັ່ງໃດເນາະ. ປ້າ ແຊບອີ່ຫຼີທຸກຄົນ. ນີ້ມາເດີ ກິນນຳກັນເນາະ, ສົມຄຳລ່ຳລືອີ່ຫຼີ. ມັນຊິມີຄວາມຫອມຂອງງາ ແລ້ວກະຂີງເນາະທຸກຄົນ. ປາດ ໃຜທີ່ວ່າບໍ່ເຄີຍກິນກະລອງໄປເຮັດເດີທຸກຄົນ, ແຊບອີ່ຫຼີ. ນີ້ກະຄືຄັ້ງແລກ ແລ້ວກະອາດຊິມີຄັ້ງຕໍ່ໄປເນາະທຸກຄົນ ເພາະວ່າມັນແຊບອີ່ຫຼີເນາະ. ໂອ້ ມາເດີ ໃຜທີ່ຍັງບໍ່ທັນກິນເຂົ້າ ມາກິນນຳກັນເດີ. ໃຜທີ່ເບິ່ງຄລິບນີ້ກະຢ່າລືມກົດໄລກົດຕິດຕາມໃຫ້ແດ່ເດີທຸກຄົນ. ຢາກໃຫ້ເຮັດເມນູຫຍັງ ຄອມເມັນບອກໄດ້ເດີທຸກຄົນ, ວັນຫຼັງຊິເຮັດໃຫ້ເບິ່ງເດີ. ສຳລັບຄລິບນີ້ຂ້ອຍກະຊິຂໍກິນເຂົ້າກ່ອນເດີທຸກຄົນ. ເບິ່ງແຊບອີ່ຫຼີເນາະ, ມື້ນີ້ບໍ່ຜິດຫວັງ. ສຳລັບຄລິບນີ້ກະຂໍຈົບພຽງສ່ຳນີ້ທຸກຄົນ. ບາຍບາຍ.